ສະບາຍດີຈ້າພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວຄົນໄກບ້ານ Channel ຈ້າ. ມື້ນີ້ກໍໄດ້ມາພົບມາພໍ້ກັບສາວລາວອີກແລ້ວຈ້າ. ທຸກຄົນຮູ້ບໍ່ວ່າສາວລາວກຳລັງນັ່ງເຮືອໄປໃສ? ຖ້າໃຜຢາກຮູ້ກໍຕາມສາວລາວມາເລີຍຈ້າ. ຂໍໃຫ້ທຸກຄົນຮັບຊົມຄລິບນີ້ຈົນຈົບເດີ. ຊິຮອດປີໃໝ່ແລ້ວ ສາວລາວກໍຄິດຢາກເຮັດບຸນຂຶ້ນມາ. ມື້ນີ້ສາວລາວກໍເລີຍຊິໄປຖວາຍສັງຄະທານເດີ. ຕອນນີ້ສາວລາວກໍໄດ້ມາຮອດວັດເປັນທີ່ລຽບຮ້ອຍແລ້ວຈ້າ. ເດີ່ນວັດກໍຄືກວ້າງແຮງເດີທຸກຄົນ. ເຂົ້າມາຂ້າງໃນວັດເປັນທີ່ລຽບຮ້ອຍແລ້ວຈ້າ. ເຮົາຂໍຢຸດຖ່າຍກ່ອນເດີ ເພື່ອຊິໄດ້ຮັບພອນ ແລະ ກວດນ້ຳຈ້າ. ໃຜທີ່ເຂົ້າມາເບິ່ງມາຊົມຄລິບນີ້ຈົນຈົບແລ້ວ ກໍຂໍໃຫ້ທຸກຄົນໄດ້ຮັບພອນນຳກັນເດີ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ແລ້ວກໍຂໍໃຫ້ທຸກຄົນໄດ້ມີຄວາມສຸກຈ້າ. ບໍ່ວ່າທຸກຄົນຊິເຮັດຫຍັງ ແລະ ທຳຫຍັງ ກໍຂໍໃຫ້ທຸກຄົນໄດ້ປະສົບຄວາມສຳເລັດເດີ. ຂໍໃຫ້ມີວຽກງານທີ່ດີ ແລະ ການງານລາບລື່ນເດີ. ສາທຸເດີ, ຂໍໃຫ້ສົມພອນປາດຖະໜາຈ້າ. ມື້ນີ້ກໍຕັ້ງໃຈມາເຮັດບຸນຢ່າງດຽວເລີຍຈ້າ. ມື້ນີ້ກໍຖືວ່າໂຊກດີແຮງທີ່ອາກາດມັນບໍ່ຮ້ອນປານໃດ. ມາຕອນ 12 ໂມງ, ມາຕອນ 12 ໂມງ, ຕອນນີ້ກໍຈົນຮອດ 2 ໂມງແລ້ວຈ້າ. ປົກກະຕິແດດມັນຊິແຮງໆຊ່ວງເວລານີ້. ຕອນນີ້ກໍໄດ້ອອກມານັ່ງທ່າເຮືອຈ້າ ເພື່ອຊິຈະກັບໄປເດີມໍຄືເກົ່າ. ບັນຍາກາດຄອງແສນແສບຈ້າ, ເຢັນສະບາຍ. ໃນລະຫວ່າງເຮົານັ່ງທ່າເຮືອກໍຄືເຮົາຊິຖ່າຍບັນຍາກາດຫຼັງວັດໃຫ້ເບິ່ງເດີ. ເຮົາຂຶ້ນເຮືອມາກໍຊິເປັນວັດເລີຍຈ້າ, ເພາະວ່າວັດຕິດກັບຄອງແສນແສບຈ້າ, ສະດວກສະບາຍ ແລະ ໃກ້ບ່ອນທີ່ເຮົາເຮັດວຽກນຳ. ເຮົາກໍເລີຍເລືອກມາວັດນີ້ ເພາະວ່າມັນໃກ້ ແລະ ເຮັດໃຫ້ເຮົາບໍ່ເສຍເວລາ. ນີ້ກໍຄືດ້ານຫຼັງວັດເດີ, ວັດມີຊື່ວ່າວັດເທບລີລາເດີ, ຖ້າໃຜຢາກມາກໍຕາມມາໄດ້ເດີ. ວັດນີ້ກໍງາມຫຼາຍ, ເດີ່ນກວ້າງເນາະ. ເຂົ້າໄປຂ້າງໃນແລ້ວກໍຄືສະອາດງາມຕາໝົດທຸກຢ່າງເລີຍຈ້າ. ຖ້າໃຜຢາກຕາມມາກໍຄືຂຶ້ນເຮືອແລ້ວກໍບອກເຂົາເລີຍວ່າມາວັດເທບລີລາເດີ. ຄິດວ່າຊິມີຄົນຢາກມານຳເຮົາຢູ່ບໍ່? ບອກເລີຍວ່າບໍ່ມີດອກ, ເພາະວ່າເຮົາບໍ່ແມ່ນຄົນເດັ່ນຄົນດັງເນາະ. ຖ້າວ່າມີໃຜເບິ່ງຄລິບນີ້ຈົນຈົບ ກໍຖືວ່າເປັນບຸນຫົວຂອງສາວລາວຫຼາຍແລ້ວ. ດຽວເຮົາຊິກັບກ່ອນເດີ, ຖ້າມີໂອກາດ ແລະ ມີເວລາ ເຮົາຊິກັບມາໃໝ່ເດີ. ຕອນນີ້ກໍໄດ້ນັ່ງເຮືອກັບເປັນທີ່ລຽບຮ້ອຍແລ້ວຈ້າ. ນັ່ງເຮືອມາກໍໃຊ້ເວລາບໍ່ດົນຈ້າ, 10 ນາທີຮອດ, ຕອນກັບກໍປະມານ 10 ນາທີຄືກັນຈ້າ. ຂໍອະນຸຍາດຄົນທີ່ຢູ່ຂ້າງຫຼັງເດີ, ຂໍໂທດຂໍອະໄພທີ່ຖ່າຍຄລິບມານຳ. ເຮົາບໍ່ໄດ້ຕັ້ງໃຈເດີ. ໃກ້ຊິຮອດແລ້ວຈ້າ, ທ້າຍຄລິບນີ້ກໍຂໍຝາກທຸກຄົນກົດໄລ້ ກົດແຊ ກົດ Subscribe ຫົວຊິງໄຄໃຫ້ສາວລາວແດ່ເດີ. ເປັນແນວໃດທຸກຄົນສາມາດສະແດງຄວາມຄິດເຫັນຕິຊົມກັນເຂົ້າມາໄດ້ເດີ. ຂໍລາໄປກ່ອນຈ້າ, ບາຍບາຍ.